ກໍແມ່ນວັດບ້ານຫ້ວຍຂະຫຍອງ. ນີ້ກໍແມ່ນເຮືອນຊານຂອງບ້ານຫ້ວຍຂະຫຍອງເນາະ. ບ້ານຫ້ວຍຂະຫຍອງນີ້ບ້ານຊິໃຫຍ່ ຫຼາຍຮ້ອຍຫຼັງຄາ ປະມານ 400 ກວ່າຫຼັງຄາ ເປັນບ້ານທີ່ໃຫຍ່ ບ້ານຂະຫຍອງ. ໄລຍະທາງກໍຍັງອີກໄກເຕີບເນາະ ຍັງຊິຜ່ານອີກຫຼາຍໝູ່ບ້ານຢູ່ພີ່ນ້ອງ. ຕອນນີ້ກໍໄດ້ເຂົ້າເຂດດົງບ້ານໂພນທັນແລ້ວພີ່ນ້ອງ ມີຕົ້ນກົກໃຫຍ່ໆ ມີສວນມັນເນາະ ສອງຂ້າງທາງເລີຍ. ຕອນນີ້ກໍເຂົ້າຮອດບ້ານໂພນທັນແລ້ວ. ນີ້ກໍແມ່ນເຮືອນຂ້າງທາງຕາມບ້ານໂພນທັນນະ. ນີ້ກໍແມ່ນນ້ຳ ເປັນນ້ຳຄຳບ້ານໂພນທັນ ເພິ່ນກໍກຳລັງຕົກກ້ານະ ເພິ່ນເຮັດນາແຊງ. ນີ້ກໍແມ່ນຕາກ້າເພິ່ນ. ແມ່ນຕາກ້າບ້ານໂພນທັນເນາະພີ່ນ້ອງ ຕາກ້າໃຫຍ່ ເພິ່ນກຳລັງຕຽມນະ. ນີ້ກໍແມ່ນໄດ້ໄຖນາຫຸດແລ້ວ ກ້າເພິ່ນຍາວ ເພິ່ນກໍຊິໄດ້ດຳນາ. ເພິ່ນກຳລັງຄາດຕາກ້າເພິ່ນ ກຳລັງຕັ້ງໜໍ່ເນາະ ຕາໂຕໜຶ່ງ ຕາໂຕນີ້ກຳລັງຄາດ ຕາໂຕນີ້ກໍຕັ້ງໜໍ່ແລ້ວ ຂາວປຸ້ງຢູ່ແນມໄປຕາກ້າ. ນີ້ກໍແມ່ນກ້າເດີພີ່ນ້ອງ ຂຽວແລ້ວໂຕນີ້ ຂຶ້ນຍາວເຕີບແລ້ວ. ຕອນນີ້ເຮົາກໍເຂົ້າບ້ານນາຄຳແລ້ວ. ບ້ານນາຄຳນີ້ມີທາງດຳ ຊິເປັນໝູ່ບ້ານທີ່ຈະເລີນໃນຊົນນະບົດເນາະ. ເປັນຕົວເມືອງນ້ອຍໃນຊົນນະບົດ ບ້ານນາຄຳ. ນີ້ກໍແມ່ນບ້ານໂພນທັນ ກໍຖືວ່າຈະເລີນເຕີບໜຶ່ງເນາະ ບ້ານໂພນທັນ. ນີ້ກໍແມ່ນຂົວບ້ານນາຄຳເນາະ. ນີ້ກໍແມ່ນເຮືອນພັກເນາະ ໃຜມາທ່ຽວບ້ານໂພນກໍແວ່ພັກເຊົາໄດ້. ຕອນນີ້ເຮົາກໍໄດ້ເຂົ້າສູ່ບ້ານໂພນແລ້ວ. ນີ້ກໍແມ່ນເຮືອນພັກ ຕິດກັບພະທາດໂພນ. ຕອນນີ້ເຮົາກໍຮອດພະທາດໂປ່ງແລ້ວ. ນີ້ກໍແມ່ນສວນວັດທະນະທຳຂອງ ອັນນັ້ນເນາະ ບ້ານໂພນ ພະທາດໂພນ. ທາງຜ່ານເນາະ ເຮົາຜ່ານໄປບ້ານຄຳແຫງທາງນີ້. ສວນວັດທະນະທຳເນາະ. ນີ້ກໍແມ່ນບ້ານໂພນ ເຮືອນຕາມຂ້າງທາງ. ຕົ້ນຕານເນາະ ທີ່ວ່າຢູ່ທົ່ງຂອງບ້ານໂພນ ເພິ່ນກໍຊິໄດ້ເອົາໝາກຕານ, ງວງຕານ, ຫົວຕານ ແລ້ວກໍນ້ຳຕານເນາະ ນ້ຳຕານທີ່ເປັນກ້ອນໆ ຂາຍຢູ່ຕາມລານພະທາດໂພນກໍມີຫຼາຍເນາະ ຫຼາຍຕົ້ນຕານ ມີເຕັມເບິດສອງຂ້າງທາງເລີຍ. ຕອນນີ້ເຮົາກໍໄດ້ເຂົ້າບ້ານພູມມະເຈດີ. ນີ້ກໍແມ່ນເຮືອນຊານຄົນຕາມແຄມທາງເນາະ. ນີ້ກໍແມ່ນວັດບ້ານພູມມະເຈດີເນາະ ຍ່າງໄປຊິເຫັນທາດໃຫຍ່ ເຫັນພະທາດເຈດີໃຫຍ່ ເຫັນບໍ່ພີ່ນ້ອງ? ໃຫຍ່ກວ່າພະທາດນ້ອຍໆເນາະ. ຕອນນີ້ເຮົາກຳລັງເຂົ້າບ້ານມ່ວງໄຂ່ເນາະ ກໍຊິມີງົວຕາມຂ້າງທາງເນາະ ເພິ່ນປ່ອຍງົວໄປລ້ຽງ. ຕອນນີ້ເຮົາກໍໄດ້ຍ່າງມາໄກແລ້ວເນາະ ໂອ້ ເວົ້າຜິດ ຂໍໂທດ ເຮົາກໍໄດ້ເດີນທາງມາໄກແລ້ວ ເຮົາບໍ່ໄດ້ຍ່າງເນາະ ເຮົາຂີ່ລົດ ກໍພາລູກແວະຊື້ນ້ຳກິນ ນ້ຳດື່ມເນາະ ເພິ່ນວ່າເຂົາເອົານ້ຳປັ່ນ. ນ້ອງວີກໍໄດ້ມາໃນຊຸດທີ່ເປັນຕາຮັກຕາແພງຂະໜາດມື້ນີ້ ກັບໝີພູ ກໍຫິວນ້ຳແລ້ວເພິ່ນວ່າ ມາໄກແລ້ວເມື່ອຍ ແລ້ວກໍເລີຍພາແວະກິນເນາະ ພາແວະຊື້ນ້ຳປັ່ນ. ເອົາໂກໂກ້ຄືກັນ ໂດຍ ອາຊີ ເອົາໂກໂກ້ເນາະ ເອົາຈອກເທົ່າໃດ? ເອົາຈອກຫ້າເນາະ ຈອກຫ້າ ສອງຈອກເນາະ ໂດຍ. ເອົາໂກໂກ້ຄືກັນເພິ່ນ ຮັກແພງກັນເນາະ ສອງເອື້ອຍນ້ອງ ກິນກໍກິນຄືກັນ ເອົາແບບດຽວກັນເດ້. ຕອນນີ້ກໍຢູ່ບ້ານມ່ວງໄຂ່ເນາະ. ເຄິ່ງຍັງ? ໃກ້ແລ້ວແຫຼະ ຮອດແລ້ວ ໃກ້ຈະຮອດບ້ານແລ້ວ ຜ່ານອີກປະມານສອງໝູ່ບ້ານ ຂອງຄຳແຫງເນາະ. ແວະພາເດັກນ້ອຍຊື້ນ້ຳກິນ ເພິ່ນຢາກກິນນ້ຳປັ່ນ. ມາໃນຊຸດຫຼໍ່ເລີຍໄດ໋ພໍ່ນ້ອງວີ. ລູກສາວກໍມາໃນຊຸດເປັນຕາຮັກ. ເນາະ ເພິ່ນຊິປັ່ນນ້ຳໃຫ້. ຜູ້ໃດທີ່ວ່າຢູ່ບ້ານມົງໄຂ່ເດີ ເຂົ້າມາແວ່ມາຮອດບ້ານກັນແລ້ວເນາະ ມາຊື້ກາແຟຢູ່ບ້ານກັນເນາະ. ໄປບັດນີ້ ໄປ ເຮົາກໍເດີນທາງຕໍ່ບັດນີ້. ມ່ວງໄຂ່ນີ້ເພິ່ນຊິປູກຜັກ ປູກໝາກກະໂພດເນາະ ເປັນບ້ານກະເສດ ເພື່ອເພິ່ນປູກຂາຍສົ່ງຕະຫຼາດ ເປັນອັນດັບໜຶ່ງຂອງເມືອງໄຊພູທອງເລີຍເດ້ ມ່ວງໄຂ່ ປູກໝາກກະໂພດ ຊື່ສຽງສາລືໄປໄກເນາະ. ກະຊິມີຮ້ານຄ້າຫຼາຍເນາະ ຕາມຖະໜົນຫົນທາງນີ້ ມ່ວງໄຂ່. ຂັບລົດລົງຄອຍໃສ່ ແນມຂຶ້ນໄປກໍເຫັນໂນນ ດຽວໄປຮອດໂນນນ້ຳພຸຊິຫັນກ້ອງລົງມາໃຫ້ເບິ່ງ ຊິເຫັນໂນນບ້ານມ່ວງໄຂ່ເທື່ອ ງາມໆ ເປັນຕາເບິ່ງເນາະ. ນັ້ນກໍແມ່ນທີ່ເຮົາແນມໄປເຫັນນີ້ກໍແມ່ນຕົ້ນໝາກກະໂພດເນາະ ມ່ວງໄຂ່ນີ້ເພິ່ນຊິປູກໝາກກະໂພດຂາຍ ແມ່ນ້ອງອຸ້ຍກໍມາອຸດໜູນຕະຫຼອດ ຍາມມາບ້ານ ຍາມມາ ບໍ່ ຂໍໂທດ ເວົ້າຜິດ ຍາມແມ່ນ້ອງອຸ້ຍມາຢາມບ້ານແມ່ຍ່າກໍຊິຊື້ຕະຫຼອດເນາະ. ປີນີ້ມາແຕ່ຫົວປີແດ່ເນາະ ກໍເລີຍໝາກກະໂພດເພິ່ນກໍຍັງບໍ່ທັນລົງເບ້ຍຫຼາຍ ລົງເປັນສ່ວນໜ້ອຍກວ່າ ຫຼາຍກວ່າເນາະ. ເຮົາມາຊ່ວງເດືອນ 1 ເດືອນ 2 ນີ້ ຊິເຕັມເບິດທົ່ງນານີ້ ສີຂຽວໄປເບິດເລີຍ ມີແຕ່ຕົ້ນໝາກກະໂພດ ຂ້າງທາງເພິ່ນກໍຊິຂາຍໝາກກະໂພດ ແມ່ນ້ອງອຸ້ຍກໍໄດ້ເປັນລູກຄ້າຂາປະຈຳ ມາຢາມບ້ານແມ່ຍ່າຍາມໃດກໍແວ່ຊື້ຍາມນັ້ນ. ຜັກສະຫຼັດແມ່ນ້ອງອຸ້ຍກໍຊິແວ່ຊື້ຢູ່ ຍາມມາຢາມບ້ານແມ່ຍ່າເນາະ ຊື້ເມືອຜັດເຂົ້າປຸ້ນກິນ. ຕອນນີ້ເຮົາກຳລັງບືນໂນນເນາະ ຂຶ້ນນ້ຳພຸ. ໃກ້ແລ້ວແຫຼະ ທາງແວ່ແມ່ ນີ້ກໍແມ່ນທາງແວ່ບ້ານນາໂດນ. ຄົນລະບ້ານ ນີ້ບ້ານນາໂດນ ບໍ່ແມ່ນບ້ານແກ້ງໂດນ. ພໍ່ນ້ອງວີກໍໄດ້ນຳໜ້າໄປແລ້ວ. ຮອດລະທາງແວ່ຄຳແຫງເນາະຕອນນີ້. ນີ້ກໍແມ່ນປ້າຍທາງແວ່ບ້ານຄຳແຫງ 6 ກິໂລແມັດເດີພີ່ນ້ອງ ກໍບໍ່ໄກບໍ່ໃກ້ເນາະ 6 ກິໂລແມັດກໍເມື່ອຍໜຶ່ງ. ຖ້າແມ່ນຍ່າງກໍລີ້ນລາກຂາລາໄປພຸ້ນລະ ຈັ່ງມາຮອດທາງນີ້. ຄຳແຫງ ບ້ານຄຳແຫງກໍຊິຢູ່ເປັນບ້ານດ່ຽວຢູ່ທາງໃນນີ້ ແຕ່ເປັນບ້ານໃຫຍ່ ປະມານ 400-500 ຫຼັງຄາພຸ້ນລະ. ນີ້ກໍແມ່ນຕົ້ນມະກອກ ໂອ້ ດົກອີ່ຫຼີ. ນີ້ຍັງຢູ່ນ້ຳພຸຢູ່ ວັດບ້ານນ້ຳພຸນີ້. ໜໍ່ໄມ້ສັງຄຳ ຕາມຂ້າງທາງສວນ ມີແຕ່ສວນມັນເດີພີ່ນ້ອງ. ທາງເຂົ້າຄຳແຫງນີ້ ເຂົາເຈົ້າຊິປູກມັນ ປູກອ້ອຍ ປູກຕົ້ນຢາງພາລາ. ນີ້ກໍແມ່ນສວນມັນເນາະ ທາງເຂົ້າຄຳແຮງ ທີ່ເຮົາແນມເຫັນນີ້ກໍແມ່ນປ່າຢາງ. ທາງຄຳແຮງເພິ່ນກໍຊິອຸດົມສົມບູນ ດິນດຳນ້ຳຊຸ່ມເນາະ ເປັນແຫຼ່ງຂອງບໍ່ນ້ຳຄຳ ທາງຄຳແຮງ. ນີ້ແມ່ນລານມັນເນາະ ເຂົາເຈົ້າຮັບຊື້ມັນຢູ່ບ່ອນນີ້. ນີ້ກໍສວນມັນ ໃຜຢູ່ໃກ້ລານມັນນີ້ກໍຊິງ່າຍເນາະ ແກ່ໄປໜ້ອຍໜຶ່ງກໍຮອດລະ. ເພິ່ນກໍຊິຮັບຊື້ເປັນຫົວແດ່ ແລ້ວກໍເປັນຜານຕາກແຫ້ງແດ່ ແບບວ່າຂາຍແບບໃດກໍຊື້ນະ. ລາຄາກໍຊິຕ່າງກັນເນາະ ແຫ້ງກັບປຽກ. ນີ້ກໍແມ່ນປ້າຍຂອງທາງເຂົ້າບ້ານຄຳແຮງ. ຕອນນີ້ເຮົາກໍມາຮອດຄຳແຮງແລ້ວເນາະ ກໍໄລຍະທາງກໍ 6 ໂລ ຄືເພິ່ນວ່ານັ້ນລະ ກໍໄກເຕີບ. ກໍຝາກກົດຕິດຕາມເດີພໍ່ແມ່ພີ່ນ້ອງ ຖ້າເບິ່ງເດີວ່າແມ່ນ້ອງວິຊິໄປທາງໃດຕໍ່ ໄປທາງໃດອີກເນາະ. ມາຮອດຄຳແຮງແລ້ວ ກົດ Subscribe ກົດກະດິ່ງຕິງໆ ໃຫ້ແດ່ເດີ. ບາຍບາຍ.